ດຽວອາຈານຊິສອນວິທີສະໝັກອອນລາຍໄປເປັນມິດຊະນາຣີສູ່ຫຼານເນາະ. ກ່ອນອື່ນໝົດແມ່ນອາຈານຈະສົ່ງລິ້ງມາໃຫ້ເນາະ, ລິ້ງເວັບໄຊຂອງເຂົາເຈົ້າເນາະ. ສະນັ້ນຄືຂັ້ນຕອນແມ່ນເຂົ້າໄປໃນລິ້ງໂຕນີ້ກ່ອນນະ, ຄລິກເຂົ້າໄປໃນລິ້ງ ແລ້ວມັນຈະອອກໜ້າແບບນີ້ມາເນາະ, ຈະອອກໜ້າແບບນີ້ມາ. ກໍຄືງ່າຍໆ ກໍຄືວ່າໃຫ້ຂຽນໃສ່ນີ້ເນາະ, ຂຽນເຂົ້າອັນ ບອກນີ້ວ່າ ນານເທົ່າໃດທີ່ຄຸນຕ້ອງການທີ່ຈະຮັບໃຊ້ເນາະ, ວ່າເຮົາຈະຮັບໃຊ້ເທົ່າໃດ, ເຮົາຊິຮັບໃຊ້ດົນປານໃດ, ກໍຂຽນໃສ່ວ່າ 1 ປີເນາະ, ຂຽນໃສ່ວ່າ 1 ປີ 1 year ເນາະ, 1 year ຂຽນພາສາອັງກິດເດີ, ຂຽນຕາມທີ່ອາຈານຂຽນນີ້ແຫຼະເນາະ. ເລີ່ມເນາະ, ຂຽນວັນທີເລີ່ມຕົ້ນ ແລະ ວັນທີສິ້ນສຸດ, ເຮົາກໍຂຽນໃສ່ວ່າເນາະ ຈູນ ວັນທີ 1 ນີ້ ຈູນເນາະ 2020 to 2021 ຄືວ່າ 1 ປີເນາະ, ເຖິງຈູນ 2021 ເນາະ. ຊື່ພາສາອັງກິດເນາະ, ຊື່ພາສາອັງກິດຂອງຕົວເອງ, ຕົວຢ່າງວ່າ ນາງຕົ້ງເນາະ, ນາງຕົ້ງລີເນາະ, ອັນນີ້ຢູ່ຜາຫຼວງ, ຂຽນຊື່ໃສ່ເນາະ, ຊື່ພາສາອັງກິດ ຫຼືວ່າຊື່ໄທເນາະ, ຊື່ພາສາໄທເນາະ, ເພາະວ່າຖ້າເຮົາບໍ່ແມ່ນຄົນໄທກໍໃສ່ພາສາອັງກິດເນາະ, ຂຽນຄືເກົ່າ, ຂຽນພາສາອັງກິດໃສ່ຄືເກົ່າເນາະ, ພາສາອັງກິດຕົ້ງລີຄືເກົ່າເນາະ. ສັນຊາດເນາະ, ສັນຊາດກໍຂຽນລາວໃສ່. ຕົວຢ່າງວ່າເພດນີ້ຄືເພດຊາຍເພດຍິງ, ຖ້າເປັນເພດຍິງກໍໃສ່ນີ້ເພດຍິງເນາະ. ປະເທດໃດ? ປະເທດລາວ, ຂຽນປະເທດລາວໃສ່ນະ. ວັນເດືອນປີເກີດນີ້ນະ, ຕົວຢ່າງວ່າ 12 ນະ 05 1991 1995 ເນາະ. ຕ້ອງອາຍຸກໍຖືກເທົ່າໃດ? 1995 ຮອດນີ້ 25 ປີ 25 ປີ. ເລກພາສປອດນີ້ນະ, ຖ້າວ່າເຮົາບໍ່ມີພາສປອດ ຖ້າວ່າມີພາສປອດໃຫ້ຂຽນໃສ່, ບໍ່ມີກໍວ່າຍັງນະ, ຍັງໄມ່ມີ, ຂຽນໃສ່ເນາະ, ຂຽນພາສາອັງກິດໃສ່ກໍໄດ້, ຂຽນໃສ່ວ່າ none, none ແປວ່າຍັງບໍ່ມີເນາະ. ໝາຍເລກໂທລະສັບ ສະນັ້ນອາຈານບໍ່ຮູ້ໝາຍເລກໂທລະສັບຂອງແຕ່ລະຄົນ, ອາຈານບໍ່ຮູ້ເນາະ. ພວກເຈົ້າຕ້ອງໄດ້ໃສ່ເອງ 020 ນີ້ກໍໃສ່ເອງເນາະ. ອີເມວຂອງເຮົາເນາະ, ອີເມວຂອງແຕ່ລະຄົນຫັ້ນເນາະ ຕ້ອງຂຽນໃສ່ນີ້ເນາະ. ຖ້າບໍ່ມີອີເມວ ຖ້າບໍ່ມີອີເມວເນາະ ໃຫ້ເອົາອີເມວຂອງອາຈານໃສ່ເນາະ ຕາມນີ້ເນາະ. ເນາະ ຂຽນຕາມນີ້ເນາະ ອີເມວຂອງອາຈານເນາະ. ວຸດທິການສຶກສາ ຮຽນຈົບຫຍັງ ມ.ປາຍບໍ? ຂຽນໃສ່ວ່າ high school ເນາະ, ຂຽນໃສ່ high school ຖ້າເຮົາຮຽນຈົບ ມ.ປາຍ. ຖ້າຮຽນບໍ່ຈົບ ມ.ປາຍ ຮຽນຢູ່ຈົບປະຖົມ ໃສ່ elementary ເນາະ, elementary ເນາະ, elementary school ນີ້ ຖ້າສົມມຸດຈົບປະຖົມເນາະ. ຊື່ພໍ່ ເອົາ ຊື່ພໍ່ກໍຂຽນໃສ່ເນາະ, ຊື່ພໍ່. ສະນັ້ນອາຈານບໍ່ມີຂໍ້ມູນຂອງພວກເຈົ້າ, ພວກເຈົ້າຕ້ອງໄດ້ຂຽນເອງເນາະ, ເພາະຂໍ້ມູນພວກເຈົ້າເອົາມາບໍ່ພໍ. ຂຽນຊື່ພໍ່ໃສ່, ພໍ່ຊື່ຫຍັງເນາະ, ແລ້ວກໍຊື່ແມ່ເນາະ. ຖ້າບໍ່ຂຽນແມ່ນບໍ່ໄປໃຫ້ເດີ, ສະນັ້ນຕ້ອງໄດ້ຂຽນເນາະ. ຊື່ເຟສບຸກຂອງເຮົາເນາະ, ແລ້ວກໍຊື່ທີ່ຢູ່, ທີ່ຢູ່ນີ້ ຢູ່ບ້ານຫຍັງກໍຂຽນໃສ່ເນາະ. ຕົວຢ່າງບ້ານຜາຫຼວງ, ຜາຫຼວງເນາະ, ຜາຫຼວງ ມັນຜາຫຼວງວິເລດ, ມັນຜາຫຼວງວິເລດ ຫຼວງພະບາງ. ເນາະ ໃຫ້ເພິ່ນວ່າ ກະລຸນາຂຽນທັງໝົດທີ່ເປັນປະສົບການກ່ຽວກັບມິດຊະນາຣີເນາະ. ຕົວຢ່າງ ເຮົາເຄີຍຮັບໃຊ້ຢູ່ໃສມາກ່ອນ, ປະສົບການຂອງເຮົາທີ່ຮັບໃຊ້ມາກ່ອນນັ້ນ ໃຫ້ຂຽນໃສ່ນີ້ໝົດເນາະ, ໃຫ້ຂຽນໃສ່ນີ້ໝົດ. ຕົວຢ່າງວ່າ ຮັບໃຊ້ຢູ່ໂບດເນາະ ກໍຂຽນໃສ່ຮັບໃຊ້ ຮັບໃຊ້ຢູ່ ຂຽນພາສາລາວໃສ່ກໍໄດ້ ພາສາໄທໃສ່ກໍໄດ້ ຂຽນພາສາໄທແບບນີ້ ແຕ່ວ່າຂຽນເປັນລາວໆ ຮັບໃຊ້ຢູ່ໂບດ ຢູ່ໂບດ ໂບດທ້ອງຖິ່ນ ຢູ່ໂບດທ້ອງຖິ່ນເນາະ. ຖ້າບໍ່ມີກໍຂຽນໃສ່ວ່າບໍ່ເຄີຍຮັບໃຊ້ ບໍ່ເຄີຍ ຂຽນໃສ່ໂລດ ພາສາລາວກໍໄດ້ ຮັບໃຊ້ມາກ່ອນນະ ຂຽນແບບນີ້ນະ. ແລ້ວກໍເຫດຜົນນີ້ນະ ຂຽນເຫດຜົນໃສ່ ຄວາມສຳນຶກທີ່ເຂົ້າຮ່ວມມິດຊະນາຣີ ອະທິບາຍເນາະ ບອກວ່າເຫດຜົນທີ່ເຂົ້າຮ່ວມມິດຊະນາຣີນີ້ແມ່ນຫຍັງນະ ຂຽນໃສ່ຄຳອະທິບາຍໃສ່ວ່າເຫດຜົນໄປຮ່ວມ ເພາະວ່າຫຍັງເນາະ ເພາະວ່າຫຍັງກໍຂຽນໃສ່ ຂຽນໃສ່ໃຫ້ໝົດເນາະ ບໍ່ຕ້ອງປະວ່າງໄວ້ນະ. ເຂົາບອກວ່າ Are you willing to learn the local language? If yes, why? ເນາະ ບອກວ່າທ່ານຕ້ອງການ ທ່ານມີຄວາມຍິນດີທີ່ຈະຮຽນພາສາທ້ອງຖິ່ນ ພາສາຂອງຄົນອື່ນບໍ່ ຂອງເຜົ່າອື່ນບໍ່ເນາະ ແລ້ວຖ້າທ່ານຕ້ອງການເປັນຫຍັງເນາະ ຂຽນອະທິບາຍໃສ່ວ່າ ເຮົາຕ້ອງການຮຽນພາສາ ເຮົາຕ້ອງການຮຽນພາສາ ພາສາທ້ອງຖິ່ນ ພາສາເຜົ່າອື່ນກໍໄດ້ນະ ພາສາເຜົ່າອື່ນ ເພາະວ່າ ເພາະວ່າຫຍັງ ເພາະວ່າຫຍັງ ຂຽນໃສ່ ອະທິບາຍໃສ່ເນາະ. ແລະ ອັນສຸດທ້າຍນີ້ ໂດຍພະຄຸນຂອງພະເຈົ້າເນາະ By God's grace, what do you think you could do to serve God, to reach the people in Thailand? ບອກວ່າ ໂດຍພະຄຸນຂອງພະເຈົ້າ ທ່ານຄິດວ່າທ່ານສາມາດເຮັດຫຍັງແດ່ ເພື່ອຈະເຂົ້າຫາຄົນທີ່ບໍ່ຮູ້ຈັກພະເຈົ້າໃນປະເທດໄທເນາະ ອະທິບາຍໃສ່ ບອກວ່າເຮົາຄິດວ່າເຮົາສາມາດເຮັດຫຍັງໄດ້ແດ່ ເພື່ອນຳຂ່າວປະເສີດໄປປະກາດໃນປະເທດໄທໄດ້ນະ ອະທິບາຍໃສ່ນີ້ ອະທິບາຍໃສ່ເດີ. ຫຼັງຈາກນັ້ນໃຫ້ຄລິກໃສ່ຕົວນີ້ເນາະ ແລ້ວກໍສົ່ງເນາະ ແລ້ວກໍຄລິກໃສ່ຕົວວ່າສົ່ງນີ້ ສີຂຽວນີ້ເນາະ ບີບໃສ່ວ່າສົ່ງ ສົ່ງໄປ ແລ້ວກໍຮຽບຮ້ອຍເນາະ. ສະນັ້ນອາຈານບໍ່ຮູ້ຂໍ້ມູນຂອງພວກເຈົ້າໝົດ ສະນັ້ນອາຈານຊິລົງທະບຽນໃຫ້ບໍ່ໄດ້ເນາະ. ສະນັ້ນຕ້ອງໄດ້ລົງທະບຽນເອງເດີ. ແລ້ວສຳລັບຟອມແມ່ນອາຈານຊິສົ່ງໄປໃຫ້ຕາມຫຼັງ. ຂອບໃຈ.